ມາເກັບຜັກຊຸບນຳກັນເດີທຸກຄົນ. ຜັກຊຸບຢູ່ແຖວສວນແມ່ແກ້ວນີ້ນະ ມີຫຼາຍໆ ແລະ ມີໝາກຫຼາຍໆແນວເລີຍ. ເກີດປົນກັນຢູ່ນີ້ບໍ່ອຶດບໍ່ຢາກເລີຍນະ ຜັກຊຸບນະ. ບໍ່ຈັກວ່າຜັກບົງ ບໍ່ຈັກວ່າຜັກກາດຫ້ອງ ບໍ່ຈັກຜັກຂີ້ສົ້ມ ບໍ່ຈັກຜັກກ້ານຕັນ ບໍ່ຈັກຜັກກາປີ ບໍ່ຈັກຜັກນອກ ບໍ່ຈັກຜັກຫົມ. ນອກຈາກນັ້ນຍັງມີຜັກຫຼາຍໆຢ່າງອີກ. ສ່ຳຊິເກັບ ສ່ຳຊິເອົາ ເກັບແປັບດຽວກໍໄດ້ບັກຫຼາຍໆເລີຍໄດ໋ນີ້ນະ. ທັງຫຼາຍທັງງາມ ແມ່ແກ້ວຫັ້ນເປັນຕາສະອອນກໍຕາມດີ. ຜູ້ໃດທີ່ວ່າມັກກິນຜັກ ຫຼືວ່າສາຍຜັກທັງຫຼາຍເນາະ ມາເຫັນກໍອົດໃຈບໍ່ໄຫວຄືແມ່ແກ້ວນີ້ແຫຼະ ຕ້ອງໄດ້ເກັບໄດ້ເອົາທຸກເທື່ອເລີຍ. ຜັກທີ່ແມ່ແກ້ວມາເກັບໄປຊຸບແຕ່ລະຄັ້ງນີ້ກໍເກີດຕາມສວນຜັກເນາະ. ແລະ ສວນຜັກທີ່ແມ່ແກ້ວມາເກັບມື້ນີ້ກໍເປັນສວນຜັກອີ່ຕູ່. ຈຳພວກຜັກຊຸບນີ້ກໍເກີດປົນກັນເດຍລະດາດຢູ່ຕາມແຄມສວນນີ້ນະ ໝາກຫຼາຍໆງາມໆເລີຍແຫຼະ. ຜັກຊຸບຈຳພວກນີ້ນະເນາະ ເວລາເອົາໄປເຮັດຊຸບຫັ້ນນະແຊບຫຼາຍໃດ໋. ມັນຈະມີຄວາມແຊບຄວາມຫອມທີ່ເປັນເອກະລັກຕາມສະບັບຜັກພື້ນບ້ານຫັ້ນແຫຼະ. ເວລາເກັບເຮົາກໍເກັບເອົາຢ່າງລະເລັກລະນ້ອຍໄປປະສົມໃສ່ກັນ. ຜັກບົງຍາມນີ້ກໍໄດ້ນ້ຳໄດ້ຝົນເນາະ ຝົນຕົກໃສ່ກໍຍອດອວບໆງາມໆແຫຼະ. ບໍ່ຈັກຜັກບົງ ບໍ່ຈັກຜັກນອກ ກະທັ່ງຍອດງາມເລີຍ. ຜັກນອກນີ້ລົດຊາດກໍຈະອອກຂົມໜ້ອຍໜຶ່ງ ຂົມແຊບຂົມຫອມດີເນາະ ເວລາເອົາໄປໃສ່ຊຸບຖືວ່າແຊບເລີຍແຫຼະ. ຄັນຜູ້ໃດທີ່ບໍ່ມັກກິນຂົມເນາະ ກໍບໍ່ຕ້ອງເອົາໄປປະສົມໃສ່ຫຼາຍ ເກັບເອົາໄປປະສົມແຕ່ໜ້ອຍໜຶ່ງແລ້ວກໍຢ່າ. ເວລາເກັບເອົາຜັກນອກໄປໃສ່ຊຸບເນາະ ໃຫ້ເກັບເອົາແຕ່ກ້ານກັບໃບມັນ ສ່ວນເຄືອມັນແມ່ນບໍ່ເອົາໄປໃສ່ເນາະ ມັນຈະຫຍາບ. ອັນນີ້ຈະເປັນຜັກກາດຫ້ອງ ຜັກກາດຫ້ອງນີ້ກໍເປັນອີກໜຶ່ງຜັກຊຸບເນາະທີ່ມີຄວາມແຊບ ເພາະວ່າມັນບໍ່ມີລົດຝາດລົດຂົມ ມັນຈະມີກິ່ນຫອມ ແລ້ວກໍມີຄວາມແຊບທີ່ເປັນເອກະລັກສະເພາະຕົວ. ໂດຍສະເພາະແມ່ນເວລາເຮົານຳໄປເຮັດຊຸບເນາະ ມັນຈະແຊບເຂົ້າກັນເລີຍແຫຼະ. ແລະ ອັນນີ້ຈະເປັນຜັກກ້ານຕັນ ສ່ວນຜັກກ້ານຕັນນີ້ກໍຈະເປັນອີກຜັກໜຶ່ງເນາະທີ່ກິນງ່າຍ ເພາະວ່າຜັກກ້ານຕັນນີ້ຈະບໍ່ມີລົດຊາດອອກຝາດອອກຂົມ ລົດຊາດຂອງມັນຈະອອກຈືດໆ ແລະ ສ່ວນກິ່ນຂອງມັນກໍຈະບໍ່ມີກິ່ນຂິວກິ່ນເຟື່ອນຈັກໜ້ອຍເລີຍຫັ້ນນະ. ຜັກກ້ານຕັນນີ້ເນາະ ກໍຈະມີອີກຜັກໜຶ່ງທີ່ຄ້າຍໆກັນກັບມັນ ບໍ່ວ່າກ້ານ ບໍ່ວ່າໃບ ໂດຍສະເພາະແມ່ນດອກເນາະ ແມ່ນຄືກັນເປະເລີຍ. ແຕ່ເວລາເກີດເນາະ ກໍຈະມັກເກີດປົນກັນອີກໄດ໋ຫັ້ນນະ. ເວລາທີ່ແມ່ແກ້ວເອົາລົງເນາະ ກໍມີຫຼາຍຄົນຢູ່ໃດ໋ທີ່ຖ່າຍສົ່ງມາຖາມແມ່ແກ້ວວ່າແມ່ນອັນດຽວກັນບໍ່. ມັນບໍ່ແມ່ນອັນດຽວກັນເນາະ ແຄ່ມັນມີຄວາມຄ້າຍກັນເທົ່ານັ້ນເອງ. ຖ້າຖາມວ່າຜັກໂຕນັ້ນກິນໄດ້ບໍ່ ອັນນີ້ແມ່ແກ້ວກໍບໍ່ແນ່ໃຈເນາະ ເພາະວ່າຜັກໂຕນັ້ນຫັ້ນແມ່ແກ້ວບໍ່ເຄີຍກິນ ແຕ່ທີ່ເຄີຍກິນແທ້ໆແມ່ນໂຕທີ່ແມ່ແກ້ວກຳລັງຈັບຢູ່ນີ້ແຫຼະ. ຫຼືວ່າມັນຈະເປັນພັນແບບໂຕຜູ້ກັບໂຕແມ່ບໍເນາະທຸກຄົນ. ຖ້າຜູ້ໃດທີ່ຮູ້ຂໍ້ມູນລະອຽດກໍຢ່າລືມຄອມເມັນເຂົ້າມາບອກແມ່ແກ້ວແດ່ເດີ. ມັນຈະມີຄວາມຄ້າຍກັນຫຼາຍ ຕ່າງແຕ່ວ່າໂຕໜຶ່ງນັ້ນມີຂົນ ແລະ ອີກໂຕໜຶ່ງແມ່ນບໍ່ມີເນາະ. ຜັກໂຕນີ້ຈະເປັນຜັກກາບປີ ຫຼືບາງຄົນກໍຈະຮ້ອງວ່າຜັກໄຜ່. ຜັກໂຕນີ້ກໍເປັນຜັກທີ່ກິນງ່າຍຄືກັນເນາະ ເພາະວ່າລົດຊາດຈະອອກຈືດໆ ເວລາເຮົາກິນແລ້ວສະບາຍທ້ອງດີ ຮູ້ສຶກເຢັນທ້ອງ. ຜັກກາບປີນີ້ກໍຍັງສາມາດນຳໄປເຮັດໄດ້ຢູ່ຫຼາຍຢ່າງເນາະ ກໍຈະນຳໄປລວກ ນຳໄປຂົ້ວໃສ່ກັບນ້ຳມັນຫອຍ ແບບນີ້ກໍແຊບຄືກັນ. ຫຼືບາງຄົນເຂົາເຈົ້າກໍຈະໄປຈຸບກັບແປ້ງທອດກອບຫັ້ນນະ ແຕ່ນຳໄປທອດກິນກໍແຊບໄປອີກແບບໄດ໋ຫັ້ນນະ. ຜັກກາບປີນີ້ຈະເປັນຜັກທີ່ເກີດງ່າຍເນາະ ແຕ່ເຮົາເດັດເອົາເຄືອໄປຖິ້ມໄປປະໄວ້ໃສກໍແມ່ນເກີດແມ່ນແຜ່ໂລດ. ແລະ ສ່ວນອັນນີ້ຈະເປັນຜັກຂີ້ສົ້ມ ສ່ວນຜັກຂີ້ສົ້ມນີ້ລົດຊາດກໍຈະອອກສົ້ມໜ້ອຍໜຶ່ງຄືຊື່ຫັ້ນແຫຼະເນາະ ແລ້ວກໍຈະມີຄວາມເມືອກຕິດມານຳ ຄ້າຍໆກັບຜັກປັງ. ສ່ວນອັນນີ້ຈະເປັນຜັກຫົມແຫ້ວໝູ ສ່ວນຜັກຫົມແຫ້ວໝູນີ້ເປັນຜັກຫົມທີ່ເກີດເອງຕາມທຳມະຊາດຂອງມັນເນາະ. ສ່ວນຫຼາຍເວລາເຮົາເຮັດສວນຜັກຫັ້ນນະ ແລ້ວມັນຈະເກີດຫົມໂຕນີ້ ເວລານຳໄປເຮັດຊຸບຖືວ່າແຊບເຂົ້າກັນເລີຍແຫຼະ. ນີ້ແຫຼະທຸກຄົນ ຜັກຊຸບທີ່ແມ່ແກ້ວມາເກັບແຕ່ລະຄັ້ງຫັ້ນນະ ມັນກໍຈະເກີດປະປົນກັນໄປເປັນພຸ່ມເປັນແພແບບນີ້ຫຼາຍໆເລີຍແຫຼະ. ແຕ່ເຮົາດຸເຮົາໝັ່ນເນາະ ຢາກເກັບເອົາຫຼາຍສ່ຳໃດກໍໄດ້ ເກັບເອົາເປັນຕ່າເປັນເປົາເປັນຄັນລົດກໍຖືວ່າໄດ້ຫັ້ນແຫຼະ ຄວາມມັນຫຼາຍຫັ້ນນະ. ແອ້ມບໍລິເວນຕາມສະຖານທີ່ນີ້ກໍຖືວ່າເປັນຕະຫຼາດຜັກຊຸບສ່ວນຕົວຂອງແມ່ແກ້ວເລີຍແຫຼະ. ມາເດີທຸກຄົນ ຜູ້ໃດຢາກໄດ້ຢາກກິນຜັກຊຸບທີ່ເກີດເອງຕາມທຳມະຊາດແບບນີ້ ມາເກັບມາເອົານຳແມ່ແກ້ວໄປຊຸບເດີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.